ໄຫວ້ແດ່ຄຸນພະສີລັດຕະນະໄຕ. ຈະເລີນພອນສາທຸຊົນພຸດທະບໍລິສັດທັງຫຼາຍ. ອາດຕະມາດີໃຈຫຼາຍທີ່ໄດ້ມາພູເຂົາຄວາຍ ດິນແດນສັກສິດໃນຕຳນານ ທີ່ພໍ່ແມ່ຄູບາອາຈານສາຍວັດປ່າ ໂດຍສະເພາະສາຍພະທຸດົງ ຫຼືແມ່ນແຕ່ບຸລະພາຈານຂອງພວກເຮົາທັງຫຼາຍ ສ່ວນໃຫຍ່ກໍມັກຈະມາບຳເພັນພຽນໃນພູເຂົາຄວາຍ. ໃນມື້ທຳອິດທີ່ອາດຕະມາໄດ້ຂຶ້ນມາ ເກືອບຖອດໃຈ ກ່ອນທີ່ຈະຂຶ້ນມາຮອດຜານ້ຳຍ້ອຍ ເພາະວ່າເສັ້ນທາງລຳບາກ ມີທັງຜ່ານຜ່າອຸປະສັກນານາປະການ ເປັນຕົ້ນວ່າໄດ້ຜ່ານປ່າຖືກໄຟໄໝ້ ແລ້ວກໍແບກຂອງໜັກ ເມື່ອຍ ຈົນຄິດໃນໃຈວ່າເຮົາມານີ້ ເຮົາຄິດຖືກແລ້ວຫຼືຍັງ? ຄິດຖືກຕ້ອງບໍ່ຈຶ່ງມານີ້? ກໍໄດ້ຮັບກຳລັງໃຈຈາກອາຈານໃຫຍ່ມະຫາອຸດອນ ໃນຕອນທີ່ອາດຕະມາຈົ່ມໃຫ້ເພິ່ນຟັງວ່າ ຄິດຖືກຢູ່ບໍ່ທີ່ມາ? ເພິ່ນກໍບອກວ່າຖືກແລ້ວ ເພາະວ່າຖ້າເຖົ້າໄປກວ່ານີ້ກໍຈະມາບໍ່ໄດ້. ມື້ນີ້ຫຼັງຈາກຜ່ານໄປສອງສາມຄືນ ພວກເຮົາກໍເດີນທາງຜ່ານສະຖານທີ່ສວຍງາມຫຼາຍໆແຫ່ງ ໂດຍສະເພາະແມ່ນທົ່ງສັງງັນ ກໍເປັນວິວທຳມະຊາດສວຍງາມ. ຫຼັງຈາກນັ້ນພວກເຮົາມາວັງນ້ຳທີ່ມາເຖິງນີ້ ເປັນວັງນ້ຳຢູ່ໃນຮ່ອມເຂົາທີ່ສວຍງາມ. ເມື່ອມາຮອດແລ້ວຈຶ່ງເຂົ້າໃຈວ່າມັນຄຸ້ມຄ່າທີ່ສຸດສຳລັບການເດີນທາງຄັ້ງນີ້. ແຕ່ກ່ອນຈະມາເຖິງຈຸດໝາຍປາຍທາງໄດ້ ກໍບໍ່ຕ່າງຫຍັງກັບການທີ່ເຮົາພາກພຽນພະຍາຍາມໃນການເຮັດໜ້າທີ່ວຽກງານອື່ນໆ. ການປະຕິບັດທຳກໍເຊັ່ນດຽວກັນ. ຈຸດໝາຍປາຍທາງຂອງການປະຕິບັດທຳກໍຄືບໍລົມມະສຸກ. ຈຸດໝາຍປາຍທາງຂອງການເດີນທາງກໍຄືເປົ້າໝາຍ. ໃນເມື່ອເຮົາມາພູເຂົາຄວາຍແຫ່ງນີ້ ເປົ້າໝາຍຂອງເຮົາຄືຢາກເຫັນພູຜາປ່າດົງອັນສວຍສົດງົດງາມ, ຢາກມາບຳເພັນພຽນພາວະນາ. ເມື່ອໄດ້ມາເຖິງແລ້ວ ຕະຫຼອດໄລຍະການເດີນທາງສອງສາມວັນຜ່ານມາທີ່ເຮົາເຈັບປວດເມື່ອຍລ້າ ປວດແຂ້ງປວດຂາ ຕາມທຳມະດາຂອງຜູ້ທີ່ບໍ່ຄ່ອຍໄດ້ເດີນທາງປານໃດ ມາເຫັນແລ້ວຄຸ້ມຄ່າໃນຊີວິດ. ອາດຕະມາຈຶ່ງອຸປະມາຄືກັນກັບການທີ່ເຮົາເດີນທາງໃນສັງສາລະວັດ ຫຼືວ່າວັດຕະສົງສານ ຫຼືການບຳເພັນພຽນພາວະນາ ກ່ອນທີ່ຈະໄປສູ່ການບັນລຸທຳຂັ້ນສູງໆຂຶ້ນໄປນັ້ນ ຈະຕ້ອງໄດ້ຮັບຮູ້ຄວາມທຸກ, ຈະຕ້ອງໄດ້ປະເຊີນໜ້າກັບຄວາມທຸກກ່ອນ ຈຶ່ງມາເຫັນ. ເມື່ອມາເຫັນວັງນ້ຳນີ້ ອາດຕະມາຈຶ່ງເຂົ້າໃຈ ແລະ ໄດ້ອຸທານຂຶ້ນມາວ່າ ຄຸ້ມຄ່າແລ້ວທີ່ມາ. ຄູບາອາຈານຫຼາຍໆອົງກໍເຊັ່ນດຽວກັນ. ສະນັ້ນ ຄູບາອາຈານທີ່ເພິ່ນໄດ້ກ່າວພາສິດໄປວ່າ ວິລິເຍນະ ທຸກຂະມັດຈະຕິ ຄົນຈະພົ້ນທຸກໄດ້ກໍເພາະຄວາມພຽນ. ກໍຄືເມື່ອເຮົາຈະພົ້ນຈາກຄວາມທຸກໄປເຫັນຄວາມສຸກ ກໍຕ້ອງໃຊ້ຄວາມພາກພຽນພະຍາຍາມ. ເສັ້ນທາງທີ່ຍາວໄກກໍຍ່ອມຈະຕ້ອງເລີ່ມດ້ວຍບາດກ້າວທຳອິດ ເທື່ອລະນ້ອຍ ເທື່ອລະນ້ອຍ ກ້າວໄປຂ້າງໜ້າ. ແຕ່ຖ້າອາດຕະມາຖອດໃຈໃນມື້ທຳອິດທີ່ວ່າຢາກກັບຄືນເມືອ ຄົງຈະບໍ່ມາເຫັນທຳມະຊາດສວຍງາມຢູ່ໃນພູເຂົາຄວາຍແຫ່ງນີ້. ສະນັ້ນຈຶ່ງສົມກັບຄຳທີ່ວ່າ ວິລິເຍນະ ທຸກຂະມັດຈະຕິ ຄືເຮົາຈະຕ້ອງມີຄວາມພຽນ ຈຶ່ງຈະພົ້ນຈາກຄວາມທຸກ. ຄົນຈະພົ້ນທຸກໄດ້ເພາະຄວາມພຽນ. ແຕ່ກ່ອນຈະພົ້ນທຸກໄດ້ນັ້ນ ມີຄວາມພຽນແລ້ວ ໃຈຈະຕ້ອງເປັນໃຫຍ່. ທີ່ບອກວ່າ ມະໂນປຸບພັງຄະມະທຳມາ ທຳທັງຫຼາຍມີໃຈເປັນໃຫຍ່. ມະໂນເສດຖາ ມະໂນມະຍາ ທຳທັງຫຼາຍມີໃຈເປັນຫົວໜ້າ. ມະນະສາ ເຈ ປະທຸດເທນະ ພາສະຕິວາ ກະໂຣຕິວາ ຕະໂຕ ນັງ ທຸກຂະມັນເວຕິ ຈັກກັງວະ ວະຫະໂຕ ປະທັງ. ກໍຄືເມື່ອເຮົາຈະເຮັດສິ່ງໃດກໍຕາມ ມີຄວາມພຽນ ມີໃຈເປັນໃຫຍ່ແລ້ວ ບໍ່ວ່າຈະເຮັດດີ ຫຼືວ່າເຮັດຊົ່ວ ຖ້າເຮັດດີກໍຈະປະສົບກັບຄວາມດີ ຖ້າເຮັດຊົ່ວກໍຄືປະສົບກັບຄວາມຊົ່ວ ເໝືອນດັ່ງກັນກັບກວຽນທີ່ໝູນກິ້ງໄປຕາມຮອຍຕີນງົວ. ຖ້າເຮັດຊົ່ວກໍຄືກັນກັບເງົາຂອງຄວາມຊົ່ວ, ເງົາຂອງຄວາມຊົ່ວກໍຕາມເຮົາໄປ, ເງົາຂອງຄວາມດີກໍຕາມເຮົາໄປ ກໍເຊັ່ນດຽວກັນ. ສະນັ້ນ ຄວາມພາກພຽນພະຍາຍາມທີ່ມາເຖິງພູເຂົາຄວາຍແຫ່ງນີ້ ດຳເນີນດ້ວຍໃຈ, ໃຈເປັນຫົວໜ້າ, ໃຈເປັນປະທານ. ພະພຸດທະອົງຈຶ່ງໃຫ້ຄວາມສຳຄັນຂອງການຝຶກໃຈ. ບຸກຄົນໃດທີ່ຝຶກດີແລ້ວເປັນຜູ້ປະເສີດ. ທັນໂຕ ເສດໂຖ ມະນຸດເສສຸ ມະນຸດຜູ້ທີ່ຝຶກດີແລ້ວເປັນຜູ້ປະເສີດ. ມະນຸດຜູ້ທີ່ຜ່ານຜ່າອຸປະສັກໄດ້ຈຶ່ງເພາະຄ ຄວາມສຳເລັດ. ການເດີນຕາມເສັ້ນທາງຄູບາອາຈານທີ່ມາພູເຂົາຄວາຍແຫ່ງນີ້, ຖ້າບໍ່ມາເອງກໍຈະບໍ່ເຫັນ, ຖ້າບໍ່ມາເອງກໍຈະບໍ່ຮູ້ວ່າພູເຂົາຄວາຍກວ້າງໃຫຍ່ໄພສານພຽງໃດ, ກໍຈະບໍ່ເຫັນຄວາມລຶກລັບຊັບຊ້ອນຂອງປ່າ. ສະນັ້ນ ອາດຕະມາຈຶ່ງຂໍກ່າວທຳມະປະກິນນະກະທຳ ພ້ອມກັບເລົ່າເລື່ອງລາວປະສົບການ ຄວາມຮູ້ສຶກຂອງອາດຕະມາໃຫ້ອອກຕົນຍາດໂຍມໄດ້ຮັບຟັງ ຢູ່ໃນດິນແດນແຫ່ງນີ້. ຂໍຈະເລີນພອນ.